ມື້ນີ້ບ່າວສົມບູນພາພີ່ນ້ອງເດີນທາງເຂົ້າສູ່ຂອບເຂດຊົນນະບົດ. ສຳລັບປາຍທາງກໍຄືເຂດຈຽງຕູບພະບັງພີ່ນ້ອງ, ແຕ່ວ່າຕອນນີ້ຍັງຢູ່ໃນຊ່ວງການເດີນທາງຢູ່ພີ່ນ້ອງ. ສຳລັບການເດີນທາງຄັ້ງແລກທຳອິດ ຖະໜົນຫົນທາງໃນຂອບເຂດນີ້ກະຖືວ່າໂອເຄຢູ່ພີ່ນ້ອງ, ແຕ່ວ່າເດີນທາງໄປຂ້າງໜ້ານີ້ກະບໍ່ຮູ້ວ່າເສັ້ນທາງໃນອະນາຄົດ ຫຼືວ່າຊິເປັນຈັ່ງໃດ ພີ່ນ້ອງກະຕິດຕາມໄປນຳກັນ. ແຕ່ວ່າສະພາບເສັ້ນທາງ ຫຼືວ່າບັນຍາກາດອ້ອມໆຂ້າງນີ້ເຕັມໄປດ້ວຍທິວທັດທຳມະຊາດພີ່ນ້ອງ. ຄືອ້ອມຂ້າງສອງຂ້າງທາງກໍມີພູຜາປ່າໄມ້, ມີຊາວບ້ານຊາວຊ່ອງເດີນທາງມາຈາກໄຮ່ຈາກສວນ. ອັນນີ້ຄືວິຖີຊີວິດຂອງຊາວພີ່ນ້ອງຊົນເຜົ່າບຣູ. ສຳລັບການເດີນທາງຄັ້ງນີ້ ບ່າວສົມບູນກໍເດີນທາງໄປກັບທີມງານຢູ່ສອງຄົນພີ່ນ້ອງ. ສຳລັບການເດີນທາງນີ້ກໍຜ່ານບ້ານນ້ອຍບ້ານໃຫຍ່, ຜ່ານພູຜ່ານຜາ, ຖືວ່າອຸປະສັກໃນການເດີນທາງຫຼັກໆກໍແມ່ນເສັ້ນທາງເດີນນີ້ພີ່ນ້ອງ, ມັນຈະເຕັມໄປດ້ວຍຫ້ວຍຮ່ອງ ແລະກະປ່າໄມ້. ແຕ່ວ່າສິ່ງທີ່ທ້າທາຍອີກສິ່ງໜຶ່ງກໍຄືລະບົບເສັ້ນທາງພີ່ນ້ອງ. ບາງຫ້ວຍກໍຂາດ, ບາງຫ້ວຍກໍມີຂົວນ້ອຍໆ ທີ່ວ່າເຂົາຈະເອົາໄມ້ໄຜ່ມາກ່າຍເປັນລຳເປັນລຳ. ຖ້າເຮົາຂັບລົດບໍ່ຊຽນນີ້ກໍຈະສ່ຽງຕໍ່ການຕົກຂຸມຕົກຮ່ອງລະພີ່ນ້ອງ. ສຳລັບການເດີນທາງມື້ນີ້ກໍຖືວ່າມີອຸປະສັກພໍສົມຄວນ. ແລ້ວກະມາຮອດຈຸດນີ້ ບ່າວສົມບູນກໍຈະພາພີ່ນ້ອງແວ່ເບິ່ງບ້ານໂຕນີ້ພີ່ນ້ອງ. ບ່າວສົມບູນກໍຂີ່ລົດກາຍໄປກາຍມາ ແຕ່ບໍ່ຮູ້ວ່າເປັນບ້ານອີ່ສັງພີ່ນ້ອງ. ໝູ່ບ້ານໂຕນີ້ເປັນໝູ່ບ້ານແປະເສັ້ນທາງພີ່ນ້ອງ, ຖືວ່າມີເນື້ອທີ່ຮາບພຽງຫຼາຍກວ່າຂອບເຂດອື່ນພີ່ນ້ອງ, ແຕ່ບໍ່ຮູ້ວ່າມັນຂຶ້ນກັບຕາແສງໂຕໃດພີ່ນ້ອງ. ກະຊິຖາມຖ້າແມ່ນີ້ ບໍ່ຮູ້ວ່າລາວຊິຮູ້ພາສາລາວຫຼືບໍ່ເດ້ພີ່ນ້ອງເດ້. ບ້ານສວນປິ ວີນາວນີ້ ບ້ານຫຍັງບ້ານນີ້? ຊື່ບ້ານ ບ້ານກະລູ. ບ້ານກະລູ. ໂອ້ ບ້ານໃນບ້ານໄຕ. ຫື? ບ້ານໃນບ້ານໄຕ. ບ້ານໄຕ. ບ້ານໄຕ ບ້ານກະລູບໍ່ແມ່? ອັນນີ້ແມ່ນບ້ານກະລູເດີພີ່ນ້ອງເດີ. ກະບ່າວສົມບູນປະມານວ່າຊິໄດ້ຢູ່ໝ່ອງ 20 ປາຍຫຼັງຄາ ຫຼືວ່າ 30 ໄດ້ບໍ່ ຈັກ 25 ຫຼັງຄາເຮືອນ ໄດ້ບໍ່? ວ່າດົງນີ້ແຫຼະ ດົງນີ້ ບໍ່ຈັກກໍໄດ້ ວ່າ ແມ່ຢູ່ຜູ້ດຽວບໍ່ແມ່? ຢູ່ຄົນດຽວບໍ່ເຮືອນນີ້? ກ່ອນເຈົ້າເດ້ຊະ? ກ່ອນເຈົ້າ ບຶງ ກ່ອນຕະກອງ. ຍັງບໍ່ທັນໄດ້ເມຍ. ມີລູກເປັນຕະກົງຕິ? ແມ່ເຖົ້າຢູ່ເຮືອນໂຕນີ້ບໍ່? ເຮືອນນ້ອຍນີ້ບໍ່? ຫຼັງນ້ອຍໂຕນີ້ບໍ່ແມ່? ເຮືອນຄົວເນາະໂຕນີ້ເນາະ. ເຮືອນຄົວກໍເປັນເຮືອນແບບພູມປັນຍາຂອງຊາວບ້ານເລີຍພີ່ນ້ອງ. ເຂົາເຈົ້າຈະເອົາໄມ້ເຫ້ຍນີ້ລະມຸງພີ່ນ້ອງເອີຍ. ຝາແອ້ມກໍເປັນຝາໄມ້ເຫ້ຍຄືກັນພີ່ນ້ອງ. ຖືວ່າເປັນເຮືອນແບບພູມປັນຍາຂອງຊາວບ້ານເລີຍພີ່ນ້ອງເອີຍ. ແບບງ່າຍໆເລີຍພີ່ນ້ອງເອີຍ. ພີ່ນ້ອງສັງເກດເບິ່ງ ໄປທາງນັ້ນກະໄກເຕີບພີ່ນ້ອງ. ຕອນນີ້ໄປຫາພູເຂົາຈະປະມານຢູ່ 2 ຫຼັກ. ຄັນຊິເວົ້າແລ້ວບ້ານໂຕນີ້ນະພີ່ນ້ອງ ມີເນື້ອທີ່ຮາບພຽງຖືວ່າຫຼາຍກວ່າຂອບເຂດອື່ນໆ ພີ່ນ້ອງເອີຍ. ພີ່ນ້ອງສັງເກດເບິ່ງ ມື້ນີ້ກໍຢາກແດດແດ່ພີ່ນ້ອງ ເພາະວ່າບ່າວສົມບູນມາຖ່າຍຄລິບຊ່ວງທ່ຽງໆ ພີ່ນ້ອງ ຊ່ວງທ່ຽງເພນ. ບໍ່ແມ່ ບ້ານໂຕນີ້ຂຶ້ນກັບຫຍັງ? ລ້ານຫໍ່ບໍ່? ຂຶ້ນກັບຕາແສງລ້ານຫໍ່. ອີຫຍັງກໍ ບ້ານຫຍັງກໍ ເຮົາລືມເລີຍ. ຈູນ ກະຈູນບໍ່? ວີນີ້ ວ່າບ້ານນີ້ຊື່ຫຍັງເກາະ? ບ້ານກະລູ. ກະລູ. ໂອ້ ກາຍກະລູຈະລະເທົ່າ. ບ້ານກະລູເດີພີ່ນ້ອງເດີ ບ່າວສົມບູນລືມຊື່. ບ້ານກະລູ ຂຶ້ນກັບຕາແສງລ້ານຫໍ່ພີ່ນ້ອງ. ບ້ານກະລູພີ່ນ້ອງ. ພາບບັນຍາກາດຖືວ່າຍາມຕອນທ່ຽງພີ່ນ້ອງ ພໍດີ 11 ໂມງຕົງແລ້ວຕອນນີ້ພີ່ນ້ອງເອີຍ. ແສງແດດກໍບໍ່ແຮງປານໃດດອກພີ່ນ້ອງ ມີແດດແດ່ຄຶ້ມແດ່. ຖ້າພີ່ນ້ອງເຂົ້າມາຈາກເຊໂປນມາບ້ານກະລູ ບ່າວສົມບູນປະມານວ່າ ປະມານໝ່ອງ 20 ກິໂລແມັດຮອດພີ່ນ້ອງ. ເຂົ້າມາຈາກເມືອງເຊໂປນເຂົ້າມາບ້ານກະລູ ຈະເຫັນໝູ່ບ້ານຢູ່ແຄມທາງເລີຍພີ່ນ້ອງເອີຍ ບ້ານກະລູ. ອອກຈາກກະລູໄປພີ່ນ້ອງ ອອກຈາກບ້ານກະລູໄປຫາຕາແສງລ້ານຫໍ່ກໍປະມານ 1 ຫຼັກພີ່ນ້ອງ. ແລະອອກຈາກບ້ານກະລູໄປຫາຈຸດສຸມຊຽງຕູບປະມານຢູ່ 45 ກິໂລແມັດພີ່ນ້ອງ. ລວມທັງໝົດ ຖືວ່າຕັ້ງແຕ່ເຊໂປນເຂົ້າມາຫາຈຽງຕູບປະມານ 70 ກວ່າກິໂລແມັດພີ່ນ້ອງເອີຍ. ແຕ່ຈຸດນີ້ຖືວ່າມັນຈະມໍ່ຕົວເມືອງກວ່າບ້ານ ກວ່າເຂດຈຽງຕູບພີ່ນ້ອງ ບ້ານກະລູນີ້. ບ່າວສົມບູນກະກາຍໄປກາຍມາຢູ່ ແຕ່ວ່າຖ່າຍຄລິບຄັ້ງແລກເລີຍ ບ້ານກະລູພີ່ນ້ອງ. ສະບາຍດີ. ປ້າ ເຫັດຫຼາຍແທ້ນີ້ ສະອຸຍເນາະ ໜໍ່ໄມ້ເນາະ. ໂທ້ ພິລຶກອີ່ຫຼີນີ້. ໄປເອົາມາແຕ່ໃສກະເດຍກະດໍ້ແທ້? ຊື້ແລ້ວມາເຮັດແຫ້ງຕໍ່ບໍ່? ຊື້ດິບໆນີ້. ຊື້ດິບ. ໂລເທົ່າໃດຊື້ດິບ? ໂລ 3000 ທັງເປືອກ. ໂລ 3000. ແລ້ວເຈົ້າມາປອກ? ມາປອກ ມາຍ່າງ ຂາຍໂລແສນ. ຂາຍໃຫ້ຫວຽດບໍ່? ມັນຫວຽດມາເອົາເຮືອນເລີຍບໍ່ ຫວຽດນີ້? ບໍ່ ຫວຽດມາບໍ່ໄດ້ ສົ່ງບ້ານສະເຫວດພຸ້ນ. ສົ່ງບ້ານສະເຫວດ. ເຈົ້າ. ແລ້ວສະເຫວດສົ່ງໄປເຊໂປນ. ຫວຽດເຂົາເຈົ້າມັກເນາະ ໜໍ່ໄມ້ແຫ້ງເນາະ. ສອບໜຶ່ງໄດ້ຈັກໂລບັດເຮົາເຮັດແຫ້ງນີ້? ຈັ່ງວ່າຊື້ແສນໜຶ່ງຫາກະໄດ້ກຳໄລ 60 ພັນ 70 ພັນນີ້ແຫຼະ. ສອບໜຶ່ງໄດ້ກຳໄລ 60 ພັນ. ຖືວ່າຈຸດນີ້ຈະເປັນຈຸດທີ່ວ່າເພິ່ນຮັບຊື້ໜໍ່ໄມ້ດິບພີ່ນ້ອງ ຮັບຊື້ໜໍ່ໄມ້ດິບ ເພິ່ນກໍມາຜານ ຜານແລ້ວກໍຈ້າງແຫ້ງພີ່ນ້ອງ ໃຫ້ມັນແຫ້ງ ມັນແຫ້ງມັນກອບຂ້າງໃນພຸ້ນແລ້ວຈັ່ງຂາຍເນາະ. ຊ່ຳນັ້ນນະ ແຫ້ງຊ່ຳນັ້ນນະ. ນີ້ແຫ້ງເຕັມຕົວນີ້ພີ່ນ້ອງ. ເພິ່ນຍ່າງຈົນກວ່າມັນຈະແຫ້ງຊ່ຳນີ້ພີ່ນ້ອງ ແຫ້ງຊ່ຳນີ້ແດ່ ເພິ່ນຈັ່ງຕິດກິໂລຂາຍໄດ້ກິໂລລະ 100,000 ກີບພີ່ນ້ອງເອີຍ. ເຂດໃນບ້ານນີ້ກໍຫຼາຍເນາະ ໜໍ່ໄມ້ເນາະ. ຫຼາຍ. ຄືວ່າລະບ້ານນີ້ມັນ ບ້ານເຈົ້າມັນກະທົ່ງພຽງແດ່ ຄັນໄປຄືເຂດຜາບັງໄປຊຽງຕູບໄປເລີຍ ມັນມີພູຫຼາຍ ໜໍ່ໄມ້ໄຜ່ ໜໍ່ໄມ້ຕົວນີ້ບໍ່ຢາກຫຼາຍພີ່ນ້ອງເອີຍ. ບໍ່ ໜໍ່ໄມ້ແຖວນັ້ນແຫ້ງຫຼາຍ ນ້ຳເຊ ຜາບັງ ເຂົາດຸດ ເຂົາເຈົ້າດຸດປູກມັນໝົດດຽວນີ້ ມັນບໍ່ຄ່ອຍຫຼາຍ. ໄດ້ຈັກໂລແລ້ວຂາຍວານນີ້ ໄດ້ຫຼາຍແລ້ວບໍ່? ຍັງບໍ່ຂາຍ. ທັນໄດ້ຂາຍບໍ່ເທື່ອບໍ່? ຍັງ. ຫາກະເຮັດ ເລີ່ມເຮັດມື້ນີ້ບໍ່? ກະກຸ້ມຄ່າຢູ່ເດ້ພີ່ນ້ອງ. ເຮົາມາໄລ່ລຽງເບິ່ງວ່າໄມ້ແຫ້ງແບບນີ້ນະ ໂລລະແສນພີ່ນ້ອງ ໂລໜຶ່ງກະຊິ ສອບໜຶ່ງກໍຄືຊິໄດ້ຫຼາຍໂລຢູ່ນະພີ່ນ້ອງ ວ່າສົມມຸດສັງເກດເບິ່ງ ສອບໜຶ່ງແຫ້ງໆແບບນີ້ພີ່ນ້ອງ ປະມານຢູ່ 2 ໂລ ກໍຖືວ່າໄດ້ຢູ່ 200,000 ກີບພີ່ນ້ອງ ກຳໄລຈາກລາວຊື້ດິບ ແລະມາເທິງເຮັດເທິງຍ່າງນີ້ກໍບໍ່ຫຼາຍປານໃດພີ່ນ້ອງເອີຍ. ແຕ່ສຳລັບໄຟນີ້ກະດັງບໍ່ແຮງປານໃດບໍ່? ແຕ່ຄ່ອຍປານນີ້ບໍ່? ຄ່ອຍຄ້າງບໍ່? ນີ້ພີ່ນ້ອງ ແບບຕ້ອງຍ່າງຕະຫຼອດນະ ຕາກແດດເອົາບໍ່ໄດ້ບໍ່? ມັນນານແຫ້ງບໍ່? ຄັນວ່າເຮົາດັງໄຟໃສ່ແດດຍ່າງນຳແຮງແຫ້ງໄວເນາະ. ອັນນີ້ກໍຄືອາຊີບເສີມຂອງພີ່ນ້ອງຊາວບ້ານຊົນເຜົ່າບລູເຮົາພີ່ນ້ອງ. ບ້ານນີ້ກະອາຊີບເສີມຫຼັກໆ ກໍຄືຊິແມ່ນເຮັດໜໍ່ໄມ້ ແລ້ວກໍປູກມັນພີ່ນ້ອງເອີຍ. ເຮັດນີ້ກໍມີຫຼາຍຂັ້ນຕອນເຕີບເນາະ. ປອກແລ້ວກໍຕົ້ມ ຕົ້ມຈົນຈືດບໍ່? ບໍ່ ບໍ່ຈືດບໍ່ໄດ້. ຕົ້ມພໍແຕ່ໃຫ້ມັນໝາດບໍ່? ມັນໝາດແລ້ວເຮົາກໍປອກເນາະ. ປອກເປັນພຽງແລ້ວກໍຍ່າງພີ່ນ້ອງເອີຍ. ຕົ້ມໃຫ້ສີມັນເຫຼືອງນີ້ພໍ. ຄັນຈືດເຂົາກໍບໍ່ເອົາບໍ່ ຫຼືວ່ານ້ຳໜັກມັນຫຼຸດ? ໂອ້ ເຂົາມັກຈືດເດີ ເຂົາມັກ. ອ້າວ ແຕ່ເຮົາຈະ ເຮົາບໍ່ມີເວລາເນາະ. ເວລາມັນໜ້ອຍ. ມີເວລາບໍ່ຫຼາຍ. ເອົາຕົ້ມພໍມັນໝາດແລ້ວກໍມາຜ່ານຕາກ. ໜໍ່ໄມ້ແຫ້ງນີ້ບໍ່ຮູ້ວ່າຫວຽດເຂົາເຈົ້າໄປເຮັດຫຍັງພີ່ນ້ອງເອີຍ. ມີຫຼາຍເຂົາເຈົ້າກະຊື້ບໍ່ອັ້ນ. ຖືວ່າຕົກລະດູນີ້ມາ ເຂົາເຈົ້າຕ້ອງຊື້ໜໍ່ໄມ້ແຫ້ງ. ກໍບໍ່ຮູ້ວ່າເຂົາເຈົ້າໄປປຸງແຕ່ງອາຫານບໍ່ ຫຼືວ່າເຮັດຫຍັງ. ຫວຽດນາມຈະຊື້ແບບບໍ່ອັ້ນເລີຍພີ່ນ້ອງເອີຍ. ບ້ານໂຕນີ້ນະພີ່ນ້ອງ ສ່ວນຫຼາຍພີ່ນ້ອງປະຊາຊົນຊາວບ້ານນະ ເຂົາເຈົ້າຈະຮູ້ພາສາລາວຫຼາຍກວ່າຂອບເຂດຕາແສງຈຽງຕູບພະບັງເດີພີ່ນ້ອງເດີ ເພາະວ່າເຂົາເຈົ້າຈະຢູ່ໃກ້ກັບຄົນລາວຫຼາຍພີ່ນ້ອງ. ເພາະວ່າແຕ່ເຂດບ້ານນີ້ໄປຫາຄົນລາວກໍມີພຽງແຕ່ 20 ຫຼັກ 20 ກວ່າຫຼັກເທົ່ານັ້ນ ແລະກໍມີຄົນລາວມາອາໄສຢູ່ນີ້ຫຼາຍ. ຈັ່ງຊັ້ນລະພີ່ນ້ອງ ເຂດນີ້ເຂົາເຈົ້າຈະຮູ້ພາສາລາວຫຼາຍກວ່າເຂດພະບັງຈຽງຕູບ. ໂຕນີ້ຕົ້ມແລ້ວເນາະ ຍັງແຕ່ຖ້າຍ່າງ. ຄັນເຮັດບາງໆນີ້ແຫ້ງໄວຢູ່ເນາະ. ໄປຫາເອງນຳບໍ່? ຫາເອງແດ່ ຊື້ແດ່ເນາະ. ບໍ່ໄດ້ໄປເລີຍ ມີແຕ່ຊື້ຢ່າງດຽວບໍ່? ຊື້ນຳເຂົາຢ່າງດຽວ. ຊື້ນຳເຂົາ. ບໍ່ມີເວລາໄປຫາເນາະ. ຫາກໍບໍ່ໄດ້ລູກເອີຍ ເຂົາຫາກາງຄືນ. ບໍ່? ຫາກາງຄືນ. ເຂົາຍ່ອງເອົາ ເຂົາເອົາໂຄງ ເຂົາເວົ້າແຈ້ງກວ່າຫາກາງເວັນເດ້. ແຕ່ວ່າກາງຄືນມັນບໍ່ແດດບໍ່? ບໍ່ຮ້ອນເນາະ. ເຂົາໄປຫາກາງຄືນ ມັນແຈ້ງ ມັນແບບວ່າໜໍ່ໄມ້ນີ້ມັນມີແສງເດ້. ເຮົາຍ່ອງແລ້ວມັນເຫັນແລ້ວບໍ່? ຍ່ອງແລ້ວເຫັນເລີຍ. ຜູ້ເຂົາເຈົ້າຫາມາຂາຍນີ້ ເຂົາເຈົ້າຫາຕອນກາງຄືນພີ່ນ້ອງ ຄືເອື້ອຍລາວເວົ້າ ລາວວ່າເຍືອງໄຟໂຄມເທົ່າໃດ ເຫັນແສງຂອງກາບມັນສະທ້ອນ ເຂົາເຈົ້າຈະຮູ້ວ່າໜໍ່ໄມ້ຢູ່ກໍໃດມັນຫຼາຍນະ. ສ່ວນກາງເວັນນີ້ໄປຫາກັນກະ ມັນກະລຳບາກແດ່ພີ່ນ້ອງ ຫາກະບໍ່ ຍາກໆແດ່ ກາງຄືນນີ້ຫາສະດວກກວ່າ. ມື້ນີ້ແດດແກ່ແຮງພີ່ນ້ອງ ແສງແດດ ເພາະວ່າເຂດນີ້ມັນເປັນເຂດຮາບພຽງຫຼາຍ ບໍ່ແມ່ນເຂດທີ່ວ່າຢູ່ພູສູງ ແສງແດດກໍຢາກຮ້ອນກວ່າຂອບເຂດພະບັງຈຽງຕູບພີ່ນ້ອງເອີຍ. ຕອນນີ້ຊ່ວງທ່ຽງອຸນຫະພູມກະ 30 ອົງສານະພີ່ນ້ອງເອີຍ ບໍ່ຄືຢູ່ຂອບເຂດພະບັງຈຽງຕູບ ຊ່ວງທ່ຽງອຸນຫະພູມມີແຕ່ 28 27 ອົງສາ ແຕ່ມາເຂດນີ້ນະ ອຸນຫະພູມຈະຮ້ອນກວ່າຂອບເຂດພະບັງຈຽງຕູບພີ່ນ້ອງ. ບ້ານນີ້ນັ້ນ ນອກຈາກໜໍ່ໄມ້ແຫ້ງ ເຂົາເຈົ້າກໍມີເຫັດພີ່ນ້ອງ ເຫັດອັນນີ້ບໍ່ຮູ້ວ່າເຫັດອີ່ຫຍັງພີ່ນ້ອງນີ້ ເຂົາເຈົ້າຊື້ ຫວຽດຊື້ໂລລະ 200,000 ກີບພີ່ນ້ອງ. ເຫັດໂຕນີ້ຖືວ່າຊາວບ້ານຫາມາແຕ່ພູ ແລ້ວເອົາມາຕາກແດດໃຫ້ມັນແຫ້ງຄືກັນພີ່ນ້ອງ ຕາກແດດແລ້ວກໍຂາຍສົ່ງຫວຽດ. ອັນນີ້ຄືສິນຄ້າປະຈຳລະດູການພີ່ນ້ອງ. ສ່ວນຫຼາຍເຫັດໂຕນີ້ມັນກໍຈະອອກແຕ່ຊ່ວງຍາມຝົນນີ້ລະ ບໍ່ຮູ້ວ່າເປັນເຫັດອີ່ຫຍັງພີ່ນ້ອງເອີຍ. ເອົາ ພີ່ນ້ອງ ສຳລັບຄລິບນີ້ ບ່າວສົມບູນກະຊິຂໍຝາກໄວ້ເທົ່ານີ້ພີ່ນ້ອງ. ພີ່ນ້ອງກະຢ່າລືມກົດໄລ້ ກົດແຊ ກົດຕິດຕາມ ຖ້າວ່າພີ່ນ້ອງຢາກເບິ່ງວິຖີຊີວິດຂອງຊາວບ້ານຊົນເຜົ່າບຣູ ແລະ ຊົນເຜົ່າຜູ້ໄທໃນຂອບເຂດຊົນນະບົດ ພີ່ນ້ອງກະກົດຕິດຕາມ ແລະກະກົດໃຫ້ກຳລັງໃຈບ່າວສົມບູນຕື່ມພີ່ນ້ອງ. ສຳລັບຄລິບນີ້ກະຂໍຂອບໃຈ.